ກິລາຊ່ວງເຮືອ, ທີມສີພາຍເຮືອຊ່ວງຊາຍຂອງນະຄອນຫຼວງວຽງຈັນ ສາມາດຍາດໄດ້ໜຶ່ງຫຼຽນຄຳໄປຄອງ. ພ້ອມກັນນີ້, ປະເພດເຮືອຊ່ວງຍິງຂອງນະຄອນຫຼວງວຽງຈັນກໍສາມາດຄວ້າໄດ້ສອງຫຼຽນຄຳ. ພິທີມອບຫຼຽນລາງວັນການແຂ່ງຂັນຊ່ວງເຮືອຍິງຊາຍປະເພດ 12 ສີພາຍ ແລະ 22 ສີພາຍ ໄລຍະທາງ 250 ແມັດ ນະຄອນຫຼວງວຽງຈັນເກມ 2025 ໄດ້ຈັດຂຶ້ນໃນວັນທີ 21 ພະຈິກ 2025 ທີ່ບຶງທາດຫຼວງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຜ່ານການແຂ່ງຂັນ, ຜົນປາກົດວ່າທີມນັກກິລາຊ່ວງເຮືອຍິງຂອງນະຄອນຫຼວງວຽງຈັນ ສາມາດຍາດໄດ້ຫຼຽນຄຳໄລຍະທາງ 250 ແມັດ ປະເພດ 12 ສີພາຍ, ຫຼຽນເງິນແຂວງສະຫວັນນະເຂດ. ສ່ວນປະເພດ 22 ສີພາຍຍິງ, ຫຼຽນຄຳເປັນຂອງແຂວງວຽງຈັນ, ຫຼຽນເງິນແຂວງສະຫວັນນະເຂດ. ສຳລັບປະເພດ 12 ສີພາຍຊາຍ, ຫຼຽນຄຳແຂວງຄຳມ່ວນ, ຫຼຽນເງິນແຂວງສະຫວັນນະເຂດ ແລະ ຫຼຽນທອງນະຄອນຫຼວງພະບາງ. ສ່ວນປະເພດ 22 ສີພາຍຊາຍ, ຫຼຽນຄຳນະຄອນຫຼວງວຽງຈັນ, ຫຼຽນເງິນແຂວງບໍລິຄຳໄຊ ແລະ ຫຼຽນທອງແຂວງອັດຕະປື. ສຳລັບການແຂ່ງຂັນຊ່ວງເຮືອນະຄອນຫຼວງວຽງຈັນເກມ 2025 ມີການຊິງຫຼຽນຄຳທັງໝົດແປດຫຼຽນຄຳ, ໃນນັ້ນໄລຍະທາງ 250 ແມັດ ຊິງໄຊສີ່ຫຼຽນຄຳ ແລະ ໄລຍະທາງ 500 ແມັດ ຊິງໄຊສີ່ຫຼຽນຄຳ. ເລີ່ມແຂ່ງຂັນແຕ່ວັນທີ 20 ຫາ 23 ພະຈິກ 2025 ມີເຮືອຊ່ວງເຂົ້າຮ່ວມແຂ່ງຂັນ ມີປະເພດຍິງ, ເພດຊາຍ, ໃນນັ້ນປະເພດ 12 ສີພາຍ ແລະ 22 ສີພາຍຍິງ ມີສາມພາກສ່ວນປະກອບມີ ນະຄອນຫຼວງວຽງຈັນ, ສະຫວັນນະເຂດ ແລະ ແຂວງວຽງຈັນ. ປະເພດ 12 ສີພາຍຊາຍ ມີຫົກພາກສ່ວນປະກອບມີ ນະຄອນຫຼວງພະບາງ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ ແລະ ແຂວງສາລະວັນ. ປະເພດ 22 ສີພາຍຊາຍ ມີຫົກພາກສ່ວນປະກອບມີ ນະຄອນຫຼວງວຽງຈັນ, ນະຄອນຫຼວງພະບາງ, ບໍລິຄຳໄຊ, ສະຫວັນນະເຂດ, ສາລະວັນ ແລະ ແຂວງອັດຕະປື. ສຳລັບການແຂ່ງຂັນກິລາຊ່ວງເຮືອທີ່ສືບຕໍ່ດຳເນີນໃນວັນທີ 22 ຫາ 23 ພະຈິກ 2025 ໃນໄລຍະທາງ 500 ແມັດ ປະເພດ 12 ສີພາຍ ແລະ 22 ສີພາຍຍິງ, ປະເພດ 12 ສີພາຍ ແລະ 22 ສີພາຍຊາຍ ທີ່ບຶງທາດຫຼວງ ນະຄອນຫຼວງວຽງຈັນ ແມ່ນເລີ່ມແຕ່ເວລາ 9 ໂມງ 00 ເປັນຕົ້ນໄປ. ເຊິ່ງຜົນການແຂ່ງຂັນປາກົດວ່າ ໄລຍະທາງ 500 ແມັດ ປະເພດ 12 ສີພາຍຍິງ ນະຄອນຫຼວງວຽງຈັນ ສາມາດຍາດໄດ້ຫຼຽນຄຳ, ແຂວງວຽງຈັນຍາດໄດ້ຫຼຽນເງິນ, ປະເພດ 22 ສີພາຍຍິງ ຫຼຽນຄຳແຂວງສະຫວັນນະເຂດ, ຫຼຽນເງິນແຂວງວຽງຈັນ, ໄລຍະທາງ 500 ແມັດ ປະເພດ 12 ສີພາຍຊາຍ ຫຼຽນຄຳແຂວງຄຳມ່ວນ, ຫຼຽນເງິນແຂວງສະຫວັນນະເຂດ ແລະ ຫຼຽນທອງແຂວງບໍລິຄຳໄຊ, ປະເພດ 22 ສີພາຍຊາຍ ຫຼຽນຄຳແຂວງບໍລິຄຳໄຊ, ຫຼຽນເງິນນະຄອນຫຼວງວຽງຈັນ ແລະ ຫຼຽນທອງແຂວງອັດຕະປື. ໃຫ້ກຽດເຂົ້າຮ່ວມ ແລະ ມອບຫຼຽນລາງວັນຄັ້ງນີ້ ມີທ່ານ ສົມພູ ພົງສາ ຮອງປະທານຄະນະກຳມະການໂອລິມປິກແຫ່ງຊາດລາວ, ຄະນະຮັບຜິດຊອບລະດັບຊາດ, ຜູ້ຊີ້ນຳພິທີການຕ້ອນຮັບງານມະຫະກຳກິລາແຫ່ງຊາດຄັ້ງທີ 12, ທ່ານ ອະນຸສອນ ສຸດທິວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາ ແຂວງສະຫວັນນະເຂດ, ທ່ານ ແກ້ວວິໄລ ໄຊຍະບຸດ ເລຂາພັກເມືອງທ່າແຂກ ແຂວງຄຳມ່ວນ, ທ່ານ ຄຳແກ້ວ ມະຫາໄຊ ຮອງປະທານຄະນະກຳມະການປົກຄອງເມືອງຫາດຊາຍຟອງ.